ວັດບ້ານດອນຈັນ. ເພິ່ນຊິພາຊົມເດີ ເອັຟຊີເດີ ເບິດທຸກຄົນ. ນີ້ມາຊົມ ກະຊິມີພະພຸດທະຮູບ. ຈົນດູເນາະ. ບອກເພິ່ນເນາະ ພະອາຈານ. ສະບາຍດີ ເອັຟຊີເບິດທຸກຜູ້ຄົນເດີ. ມື້ນີ້ມາພົບມາພໍ້ກັບຄຳແພງແດນຈຳປາ. ມື້ນີ້ຊິພາມາຊົມວັດຢູ່ບ້ານດອນຈັນ ວັດຈັນຫຼວງ ວາງໄຊຍະພູມ ມຸມພູ ມຸມພູນ ຢູ່ວັດບ້ານດອນຈັນ. ເສັ້ນທາງນີ້ກະທາງເມືອພຸ້ນແມ່ນເມືອກັບເມືອເຂົ້າເມືອແຂວງເຊກອງ ມາທາງພີ້ ເມືອອັດຕະປື ເມືອແຂວງອັດຕະປື ທາງນີ້ ເອັຟຊີ. ຕິດຕາມຊົມເບິດທຸກຄົນເດີ ຊິພາມາຊົມວັດຢູ່ບ້ານດອນຈັນເນາະ. ຢູ່ວັດຢູ່ບ້ານດອນຈັນ. ຕິດຕາມຊົມກັນເດີເບິດທຸກຄົນ. ສະບາຍດີ. ສະບາຍດີ. ສາລະວັດເພິ່ນຊິພາຊົມເດີ ເອັຟຊີເດີ ເບິດທຸກຄົນ. ນີ້ມາຊົມທາງໃນນຳກ່ອນເນາະ. ໂຕນາກນະ ໂຕນາກສາມຫົວ. ນີ້ກະຊິມີພະພຸດທະຮູບ ຂ້າງນັ້ນກະມີ ຂ້າງນີ້ກະມີ ພະພຸດທະຮູບ ຂຽນ. ເນາະ ມີຮັງເຜິ້ງຈັບຢູ່ໃນ. ນີ້ ພິ່ນເປີດປະຕູໃຫ້ ໃຫ້ເຂົ້າຊົມ. ໂອ້ ເກັ່ງເນາະ. ເກັ່ງ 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 ຈົບງາມຫຼາຍ. ໂອ້ ທົດລອງສີມືໃໝ່ວະນີ້. ໂອ້. ເຂົາໄປຮຽນມາບໍ່? ໂອ້ ໂອ້ ໂອ້. ຢາກມາທຳບຸນກໍມາໄດ້ເນາະ. ຫໍກອງ ໂອ້ ກອງບັກໃຫຍ່ນີ້. ໂອ້ ຫຼາຍຊັ້ນເນາະ. ສະປອດໄລນະ ເພິ່ນກຽມໄວ້ຍາມບຸນນີ້ເນາະ ສະປອດໄລເນາະ. ໄລທີ່ໃສ່ນະ. ມັນຮົ່ວ ມັນຄູເນາະ ມັນຊຶມ. ສອງເທື່ອ. ຈົນຮູເນາະ. ຮູ ຈົນຮົ່ວໃສ່. ຮົ່ວມັນຫຼົບ ຫາກສອງເທື່ອ. ສາມຊັ້ນເນາະ. ສາມຊັ້ນ. ໂອ້ ຫໍກອງສາມຊັ້ນ. ໂອ້ ຊັ້ນກອງ ຊັ້ນ. ເຮັດຫຍັງໄງຈົວ? ໂອ້ຍ ສັນສົ້ມ. ໂອ້ ສັນສົ້ມ. ຮະ? ຢູ່ໃນແຂວງນີ້ແຫຼະ. ມາຖ່າຍເອົາ ພາ FC ມາຊົມວັດວາອາຮາມ. ພາ FC ມາຊົມຕົ້ນໂພ. ສັດທາສ້າງ. ຊິບອກເພິ່ນເນາະ ພໍ່ຈານ. ກ່ອນອື່ນກໍເນາະ ຂໍສະບາຍດີນະ ນະມັດສະການ. ນີ້ກໍທາງຂ້າພະເຈົ້າເອງກໍທາງໜ້າແກ່ແນວໂຮມສາລາວັດ ວັດດອນຈັນເນາະ. ນີ້ກໍຢາກຂ່າວເຖິງຍາດໂຍມພີ່ນ້ອງ ໃຜມີໃຈສັດທາ ຢາກສ້າງສາພັດທະນາເນາະ ຄືວ່າວັດຈັນຂອງເຮົານີ້ກໍຍັງຫຼາຍອັນທີ່ຈະສ້າງຂຶ້ນເນາະ. ຖ້າວ່າໃຜມີສັດທາແລ້ວກໍມາຊ່ວຍມາເຫຼືອກໍໄດ້ເດີເນາະ. ເຮົາບໍ່ຢູ່ໃຕ້ຢູ່ເໜືອ ເຫັນດີຄືກັນເນາະ. ແຕ່ແມ່ນເວົ້າຕົວຈິງກໍຄືພາບເຫັນນີ້ແຫຼະ ມັນກໍຍັງອັນບໍ່ທັນໄດ້ແໜ້ນໜາຖາວອນເນາະ. ຍັງເປັນປະຖົມປະຖານທຳມະດາຢູ່ ບໍ່ທັນມີສີສັນຫຍັງ ກໍຍ້ອນວ່າອີງໃສ່ສັດທາ ຖ້າລູກຖ້າຫຼານນັ້ນແຫຼະ ໃຜຊິມີໃສ່ສັດທານຳເນາະ. ໄດ້ສ່ຳນີ້ກໍຍ້ອນວ່າລູກຫຼານສັດທາອ້ອມຂ້າງ ຕ່າງແຂວງຕ່າງປະເທດ ກໍໄດ້ມາຊ່ວຍ ກໍມາໄດ້ສ່ຳນີ້ເນາະ. ທາງລູກຫຼານພໍ່ແມ່ປະຊາຊົນບ້ານກໍພຽງແຕ່ປົກປັກຮັກສາ ອະນຸລັກໄວ້ ເພື່ອໃຫ້ມັນສາສະໜາຍືນຍາວ. ອາໄສສັດທາ ອາໄສລູກຫຼານໝົດທຸກຄົນຫັ້ນແຫຼະ ມາຊ່ວຍມາເຫຼືອເນາະ. ນີ້ນັ້ນຂ່າວມາທາງຫຼານບໍ່ໃຕ້ບໍ່ເໜືອ ໃຜໃຈສັດທາ ໃຈບຸນ ຢາກສ້າງສາພັດທະນາວັດວາສາສະໜາ ກໍເຊີນເດີລູກຫຼານເດີ ອັນນີ້ເນາະ. ຊັ້ນແລ້ວມີຫຍັງກໍເຮົາຂໍໄວ້ວາງໃຈວ່າລູກຫຼານຈະຊິໄດ້ຊ່ວຍເຫຼືອ ຊ່ວຍແລ້ວ ກໍວ່າກໍຊິໄດ້ຊ່ວຍຕື່ມອີກເນາະ ໃນມີເງື່ອນໄຂ. ວັດວາກໍຍັງຊວມໂຊມຢູ່ເນາະ ຕົວເຮັດໄປແລ້ວກໍແຕກຄູເນາະ. ເຮັດໄປແລ້ວມັນກໍຊຸໂຊມໄປນຳແລ້ວ ກໍເຊົາມັນໝອງເນາະ ມີໃສ່ສັດທາເຮົາແຫຼະ ມາສືບຕໍ່ ເພື່ອໄດ້ບາລະມີນຳກັນເນາະ. ເຮົານຳສຳນັກເດີເນາະ ຂອບໃຈຫຼາຍ. ຂອບໃຈຫຼາຍເດີອາຈານເດີ. ມາຮອດນີ້ກໍຊິມີສ່ຳນີ້ເນາະ FC ເນາະ ຊິປິດຄລິບພຽງເທົ່ານີ້ແຫຼະ ຄລິບໜ້າພໍ້ກັນໃໝ່ເດີ.